ໂຕບັກໃຫຍ່ເລີຍທຸກຄົນ. ມັນຖືກກັບດັກໄດ໋ນີ້ ຖືກກັບດັກ ບໍ່ຮູ້ວ່າກັບດັກໃຜເໝັນ ໂຕບັກໃຫຍ່ເລີຍທຸກຄົນ. ປ້າ ເປັນຕາເສຍດາຍ ມັນຖືກແຕ່ດົນແລ້ວໄດ໋ນີ້ ແມ່ນຈົນແປ້ນໝົດເລີຍ ແຕກຖີບໝົດເລີຍ. ທັກທາຍສະບາຍດີຍາມທ່ຽງໆນະ. ຕອນນີ້ບ່າວສັນຍາຊິໄປລັດບັກທອກທຸກຄົນ ເພາະວ່າທາງພານທອງແທ້ເພິ່ນເຫັນທາງບັກທອກເຂົ້າ ແລ້ວກະເຮົາຊິໄດ້ໄປກັບນ້ອງໝາອີກສາມໂຕທຸກຄົນ ພານມອງ ພານທອງ ແມ່ທັບກຸ້ງ ບ່າວລຸງ ບ່າວສັນຍາ ໄປໝົດຫ້າເລີຍທຸກຄົນ. ບໍ່ຮູ້ວ່າຊິທັນມັນຫຼືບໍ່ມື້ນີ້. ສ່ວນພານມອງຢູ່ທາງນັ້ນນະ ບ່າວສັນຍາຊິໄປຢູ່ທາງໃນນີ້ທຸກຄົນ ຢູ່ລັດແປ້ວມັນແຕ່ລະບ່ອນແຕ່ລະບ່ອນ. ພານທອງ ແມ່ທັບກຸ້ງ ບ່າວລຸງ ໄປທາງນັ້ນແຫຼະທຸກຄົນ. ສ່ວນພານມອງຢູ່ທາງຫ້ອງພຸ້ນ ບ່າວສັນຍາຈະຢູ່ໃນນີ້ນະ ເພາະວ່າປ້ອຍມັນມັກແລ່ນມາທາງນີ້ທຸກຄົນ. ມິດອິມຊິມທຸກຄົນເອີຍ. ທີມງານເຮົາບໍ່ຮູ້ວ່າໄປຮອດໃສ. ໝູນີ້ບໍ່ຢູ່ແລ້ວ ເພາະວ່າໝານີ້ມັນມາຫາບ່າວສັນຍາສອງເທື່ອແລ້ວ. ແຕ່ສຽງເຂົາເຈົ້າເອີ້ນເວົ້າກັນຢູ່ ແຕ່ກໍບໍ່ໄດ້ຍິນວີ່ແວວຫຍັງມາເລີຍ. ນ້ອງໝາເຮົາກໍບໍ່ເຫັນບາດນີ້ ມິດອິມຊິມທຸກຄົນເອີຍ. ໄດ້ຍິນແຕ່ເຂົາເຈົ້າເອີ້ນມາ. ສົງໄສໝາໄລ່ໝູໄປທາງອື່ນແລ້ວທຸກຄົນເອີຍ. ສຽງເຂົາເອີ້ນກັນ ເຂົາເຈົ້າມາແລ້ວທຸກຄົນ. ໄດ້ຍິນແຕ່ສຽງປາກມາ. ສົງໄສໝູມັນບໍ່ໄດ້ນອນດອນນີ້ແລ້ວ. ບໍ່ມີແວວຫຍັງທຸກຄົນເອີຍ ມີແຕ່ຊິກັບແລ້ວບາດນີ້. ຊິໄປຫາອັນເບິ່ງທາງເໝັນທາງຮອນຕາມຈ່າຍກັບແມ່ທັບກຸ້ງ. ສ່ວນທີ່ເຫຼືອກະເຂົາເຈົ້າຊິໄປຫາໃສ່ກັບດັກ ແລ້ວກະໄປທາງໃຜທາງມັນ ເວົ້າງ່າຍໆ. ທາງທີມງານໄປກໍວ່າພໍ້ແຕ່ຮອຍຕີນມັນວ່າ ມັນໄປເລີຍ. ພາກັນໄປຫາຍ່າງເບິ່ງທາງເໝັນທາງຮອນໃນຫຼັງດ່ານກ່ອນ ແຖວອັນນັ້ນຮິມດ່ານ ກໍຊິໄປນັ່ງຢູ່ພຸ້ນເລີຍ. ໂອ້ ຫັ້ນບໍ່ຮູ້ມັນຫາ ພາກັນປົບຕອກຂຸມສະໜັ່ນຫວັ່ນໄຫວ. ໄດ້ຮູ້ມັນເລີຍ ວ່າຊິອອກໄຕ່ຕ້າ ຫຼືວ່ານັ່ງຫ້າງກັບແມ່ທັບກຸ້ງທຸກຄົນ ນັ່ງດັກທາງເໝັນທາງຮອນ. ສຸດທ້າຍແມ່ທັບກຸ້ງບໍ່ໄດ້ໄປນຳ ເພາະວ່າໝາມານຳ ແລະເພິ່ນຊິພາໝາກັບທຸກຄົນ. ບ່າວສັນຍາກໍຊິໄດ້ເດີນດ່ຽວຄືເກົ່າ. ນີ້ແຫຼະທຸກຄົນ ເຮົາຊິຍ່າງລົງໄປເບິ່ງໃນໜ້າຜານີ້ ຢູ່ລຸ່ມເລີຍ. ຊິລົງໄປຫາເບິ່ງທາງລຸ່ມພຸ້ນ ວ່າທາງໃດນີ້ມັນມີຫົນທາງມັນ. ໄປທຸກຄົນບາດນີ້. ເໝັນທຸກຄົນ ເໝັນຕາຍໂຕບັກໃຫຍ່ໜຶ່ງ ບໍ່ຮູ້ວ່າໃຜເປັນຄົນທັບ. ໂອ້ ເຫັນບໍ່? ໂຕບັກໃຫຍ່ເລີຍທຸກຄົນ ມັນຖືກກັບດັກໄດ໋ນີ້ ຖືກກັບດັກ ບໍ່ຮູ້ວ່າກັບດັກໃຜເໝັນ ໂຕບັກໃຫຍ່ເລີຍທຸກຄົນ. ປ້າ ເປັນຕາເສຍດາຍ. ໂອ້ ກັບດັກຢູ່ເທິງພຸ້ນ ຕິດກັນເທິງເລີຍ. ມັນຖືກແຕ່ດົນແລ້ວໄດ໋ນີ້ ແມ່ນຈົນແປ້ນໝົດເລີຍ ແຕກຖີບໝົດເລີຍ. ກັບດັກສະລິງເຂົາ ໂອ້ ຕົກລົງຕາຍຢູ່ລຸ່ມພຸ້ນ. ເບິ່ງມັນກັດໄມ້ເຫ້ຍ ມັນເຮັດແປ້ນສະໝູທຸກຄົນ. ໂອ້ ປາດໂທ້ ບໍ່ຮູ້ວ່າໃຜມາໃສ່ກັບດັກອັນນີ້. ຂຶ້ນແລ້ວທຸກຄົນເອີຍ. ບ່ອນສາມບ່ອນເລີຍທຸກຄົນເອີຍ. ລໍລຸ້ນລອງເບິ່ງ. ຂຶ້ນໜັງຫາງເປັນທີ່ຮຽບຮ້ອຍແລ້ວທຸກຄົນ. ເຮົາໄດ້ມາມື້ນີ້ກໍຜູ້ດຽວຄືເກົ່າ. ຄິດວ່າຊິມາກັບແມ່ທັບກຸ້ງ, ແມ່ທັບກຸ້ງພັດຄາມາທຸກຄົນ. ສູງເຕີບໄດ໋ ບ່າວສັນຍາຊິຜູກບາດນີ້ ປະມານວ່າ 10 ປາຍແມັດທຸກຄົນ. ໂອ້ 10 ປາຍແມັດ. ເອົາ ລໍລຸ້ນນຳກັນທຸກຄົນ ເພາະວ່າໃນນີ້ມັນຈະເປັນຫົນທາງ ຫົນທາງເໝັນ ຫົນທາງຮ່ອນ. ມື້ນັ້ນກໍໝູແລ່ນມາທາງນີ້ແຫຼະ ມື້ນັ້ນກໍໄດ້ ບ່າວສັນຍາບໍ່ໄດ້ທັບ ທັບບໍ່ທັນ. ແຕ່ມື້ນີ້ບໍ່ຮູ້ວ່າຊິເປັນຈັ່ງໃດ ຈັກຟ້າຝົນອາກາດຊິເປັນໃຈໃຫ້ຫຼືບໍ່. ຖ້າຝົນຕົກກໍເຮົາຊິໄດ້ລົງທຸກຄົນເອີຍ, ຖ້າຝົນບໍ່ຕົກກໍຊິຢູ່ຮອດແຈ້ງເລີຍ. ໂອເຄທຸກຄົນ, ບ່າວສັນຍາຊິດັກຈົນກວ່າອັນ ຢ້ານວ່າມັນມາຕອນຄ່ຳໆນີ້ກໍມີໄດ໋ ແຕ່ເກົ່າມັນມັກມາຊັ້ນນີ້. ຝົນຕົກອີກແລ້ວທຸກຄົນເອີຍ. ຕາຍ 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 ແນ່ນີ້. ອຸ້ຍ ບ່າວສັນຍາຊິແກ້ເປ້ກ່ອນ. ຝົນແຮງອີ່ຫຼີທຸກຄົນເອີຍ, ຕົກມາແບບບໍ່ໄດ້ຫຍັງເລີຍ ບໍ່ໄດ້ສັ່ງເລີຍ ແບບຕົກອູກລົງບາດດຽວ. ບັນຍາກາດໜາວອີ່ຫຼີ. ໃຄແຕ່ວ່າໄດ້ລອດພື້ນຖ້ຳນີ້ກະບໍ່ມີຜົນປານໃດໃດ. ແຕ່ລະມື້ແຕ່ລະເວັນມີແຕ່ຕົກກັບຕົກທຸກຄົນເອີຍ, ບໍ່ມີວ່າມື້ຊິບໍ່ຕົກ. ບໍ່ໄຫວສະພາບນີ້ ແຕ່ແມ່ນວ່າຝົນທຸກຄົນເອີຍ. ຕົກລົງມາອູກບາດດຽວໂລດໃດ໋, ບໍ່ມີວ່າຊິຍອກໆ ຍິໆ ບໍ່ມີ. ຮອດຖ້ຳບ່ອນທີ່ເຮົາເຄີຍພັກແລ້ວທຸກຄົນເອີຍ, ຊິພັກນີ້ກ່ອນ. ນີ້ແຫຼະບ່ອນຢູ່ບ່ອນນອນເຮົາກະ ເຮົາຊິຜູກເປ້ນີ້ກັບຜູກຢູ່ພຸ້ນທຸກຄົນ, ຜູກຢູ່ພຸ້ນ ເສົານີ້ກັບເສົານັ້ນຄືເກົ່າ. ຄັນເຮົາຊິຂຶ້ນມານອນໃນນີ້ກະມັນແຄບແຮງ ແລ້ວມັນນອນບໍ່ໄດ້, ຊິໄດ້ຕິດຖ້ຳອີກມື້ນີ້. ມີແຮງແລ້ວທຸກຄົນເອີຍ, ກໍ່ກອງຟືນກອງໄຟແລ້ວ ໄດ້ສົ້ນຢູ່ໃນຖ້ຳໂຕນີ້ແຫຼະ. ເພາະວ່າເຮົາເຄີຍສົ້ນໃນນີ້ ບໍ່ໝານທຸກຄົນ. ບ່າວສັນຍາຫາລັດສັດ ຫຼືວ່າໄຕ່ຕາ ໄປສູ່ໃດກໍບໍ່ໝານ. ເປັນຫຍັງຈັ່ງວ່າບໍ່ໝານ? ກໍຄືເຮົາໄປແຕ່ລະເທື່ອນີ້ ຝົນຈະຕົກຕະຫຼອດທຸກຄົນ, ຝົນຈະຕົກຕະຫຼອດ ແລະມັນເຮັດໃຫ້ບໍ່ໄດ້ໄຕ່ຕາ ຫຼືວ່າບໍ່ໄດ້ນັ່ງຫ້າງແບບມາດຕະຖານ ແບບບໍ່ໄດ້ຢູ່ເປັນມື້ເປັນວັນ. ບ່າວສັນຍາຂຶ້ນໄປນັ່ງນີ້ກະຊົ່ວໂມງໜຶ່ງທຸກຄົນ, ຫຼັງຈາກນັ້ນກະຝົນຕົກ ກະລົງມາຄືເກົ່າ ຈົນກວ່າມາດັງຟືນດັງໄຟໃນນີ້ ຊິໄດ້ພັກຜ່ອນນີ້ແຫຼະທຸກຄົນເອີຍ. ພຸ້ນແຫຼະ ຊ່ວງ 2 ໂມງ ຝົນເອື້ອນພຸ້ນແຫຼະ ຈັ່ງຊິໄປໃໝ່ 2 ໂມງ 3 ໂມງ ຫຼືວ່າອັນ 12 ໂມງ. ຖ້າວ່າຝົນເອື້ອນຍາມໃດ ບ່າວສັນຍາກໍຊິໄປຍາມນັ້ນແຫຼະ. ເທິງຝົນເທິງຖ້ຳໝາກເຫຼື່ອມນີ້ກໍບໍ່ໄຫວເດ້ທຸກຄົນ. ບ່າວສັນຍາຊິອອກໄປໄຕ່ຕາພຸ້ນທຸກຄົນເອີຍ. ຕອນນີ້ກໍ 2 ໂມງແລ້ວ ມາພັກໃນຖ້ຳຜູ້ດຽວ ມາງຸ້ມມາງິ້ມແມ່ທັບກຸ້ງມາຄືກັນທຸກຄົນ. ຄິດວ່າເພິ່ນລົງລະໃດ໋ ເປັນຈັ່ງໃດ ຂ້ອຍຄິດວ່າເຈົ້າລົງລະເດ້ນີ້ຫະ. ໂອ້ຍ ເຈີຝົນຖະຫຼົ່ມກ່ອນ ວ່າຊິໄຕ່ຕາລົງ ກໍເລີຍບໍ່ທັນໄຕ່ຕາຊ້ຳ ມັນບໍ່ໄຫວ. ອີ່ຕົນໝໍກຸດໃນພາໝໍກຸດມາຫຼົບຖ້ຳນີ້ແຫຼະ. ໂອ້ ພໍດີພໍ້ເຈົ້າພໍດີຢູ່ນີ້ ແຄ່ແນ່ວ່າເຈີກັນພໍດີ. ຂ້ອຍກໍມາດັງໄຟຖ້າເພິ່ນນີ້ທຸກຄົນ ດັງໄຟ ຕັ້ງດັງໄຟຕາມພາສາບ່າວສັນຍາຢູ່ຜູ້ດຽວຫັ້ນແຫຼະເນາະ. ແມ່ນຫັ້ນແຫຼະເອີຍ ບໍ່ຄິດບໍ່ຝັນວ່າແມ່ທັບກຸ້ງຊິມານຳ ກໍພໍດີແຫຼະ 2 ໂມງແລ້ວ ເຮົາໄຕ່ຕາລົງເລີຍແມ່ທັບກຸ້ງ. ເຮົາເລາະໄຕ່ຕາລົງ ໄປຫາລັດກະຮອກຍາມເຊົ້າ. ແມ່ນໆ ບາງເທື່ອເຮົາໂຊກເຮົາໝານນີ້. ແມ່ນ ໄປທຸກຄົນບາດນີ້. ແຍກກັນໄປແລ້ວທຸກຄົນກັບແມ່ທັບກຸ້ງ ບ່າວສັນຍາກໍຊິລັດເສົາເມືອເລີຍທາງນີ້ ແຍກກັນໄປແລ້ວ. ສັນຍານລົງກຳເລີຍບາດນີ້ ຈັກຊິໄປທາງໃດ ມືດຕື້ໆເລີຍ. ໂອ້ ສຽງກະຮອກ. ນັ່ງຖ້າໃຫ້ມັນແຈ້ງກ່ອນທຸກຄົນ ບ່າວສັນຍາບໍ່ຈັກທາງໄປເລີຍ. ໃຫ້ມັນແຈ້ງກ່ອນ ຈັກຊິໄປທາງໃດ ມືດຕື້ໆເລີຍ ມັນຢູ່ໃນດົງ. ຖ້າໃຫ້ມັນແຈ້ງກ່ອນ ໃຫ້ມັນແຈ້ງຄັກໆ ຈັ່ງຍ່າງ. ບຸກໄປເລື້ອຍໆ ທຸກຄົນເອີຍ. ຊິເລາະໄປເລື້ອຍໆ ທຸກຄົນ ບໍ່ຮູ້ວ່າມັນຊິຊອດໃສບາດນີ້. ຕາຍ ມາຫຼົງທີ່ ມາຫຼົງທີ່ຕອນເຊົ້າ. ທາງບ່າວສັນຍາບໍ່ເຄີຍມາເດ້ນີ້ໄດ໋. ໄປເລື້ອຍໆ ທຸກຄົນເອີຍ. ຄັກອີ່ຫຼີທຸກຄົນ ບາດນີ້ລົງປ່າ. ບໍ່ຮູ້ທາງໄປຕອນນີ້. ນີ້ ທາງກະຕັດໝົດແລ້ວ. ອັນນີ້ກະເປັນຮ່ອງເປັນຫ້ວຍ. ບໍ່ຮູ້ວ່າຊິໄປທາງໃດ. ຊິຕັດສິນໃຈໄປຕາມຄອງນ້ຳເລີຍທຸກຄົນເອີຍ ວ່າມັນຊິຕົກໃສ. ເພາະວ່າເຮົາບໍ່ຮູ້ທາງກັບແຫຼະ. ງານເຂົ້າແລ້ວບາດນີ້ ຕາຍ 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 ບໍ່ຮູ້ທາງໄປແລ້ວທຸກຄົນເອີຍ. ແຮງມາໄປແຮງຫົກບາດນີ້ ເສັດ. ນີ້ຈັ່ງວ່າລົງປ່າຄັກທຸກຄົນເອີຍ ມາຮອດນີ້ບໍ່ຈັກທິບເລີຍ ຢາກກັບຄືນກະກັບບໍ່ໄດ້. ໂອ້ ຊິໄປທາງໃດ? ຄັກອີ່ຫຼີບາດນີ້ທຸກຄົນ ແຕ່ເຊົ້າໆນີ້ ຈົນຊິຮອດ 7 ໂມງແລ້ວ ແລ້ວບໍ່ຮູ້ບ່ອນໄປແລ້ວທຸກຄົນເອີຍ. ມັນເປັນຫົນທາງນ້ອຍທຸກຄົນ ເອົາສັນຍາເຂົ້າມາເລື້ອຍໆ ເຂົ້າມາເລື້ອຍໆ ບັດເຍືອງ ບັດຊິກັບ ລືມ ລືມກຳ. ແຕ່ໄຄແນວດຽວ ຝົນບໍ່ຕົກ. ໂອ້ ຊິໄປທາງໃດເລີຍ ເຫັນບໍ່? ລົງປ່າຈົນມາພໍ້ຮັງໝູທຸກຄົນ. ເບິ່ງນີ້ມັນກັດນີ້ ເຫັນບໍ່? ມັນກັດແຕກທິບໝົດເທື່ອນີ້. ບ່າວສັນຍາຈົນຕື່ນວ່າມັນກັດອີ່ສັງ ເດ້ຮັງມັນ ເຫັນບໍ່? ບ່າວສັນຍາຍິງເບິ່ງແຫຼະ ແຕ່ວ່າມີປິ່ນຊິມ. ຮັງມັນ ເຫັນບໍ່? ຍັງບໍ່ໄດ້ມາຢູ່ເດ້. ໂອ້ ກັດແຕກ ຄືໃຫ້ທາງມັນເຂົ້າ. ໃສ່ທາງມັນເຂົ້າ ບໍ່ເຫັນທາງ. ມັນບໍ່ຢູ່ ມັນໄປກ່ອນທຸກຄົນເອີຍ. ຕາສີດາຍັງບັກໃຫຍ່ໜຶ່ງ ຄັນມາຫວ່ານນີ້ ຫຼືວ່າອາດຈະມາຢູ່ໃໝ່ກໍອາດຈະເປັນໄປໄດ້ທຸກຄົນ. ເພາະວ່າມັນຊິເຮັດມື້ດຽວແລ້ວມັນຊິປະ ເບິ່ງດູຍັງໃໝ່ໆ ຍັງໃບຕອງ. ລົງປ່າມາຈົນມາຮອດຮັງໝູ ໂອ້ຍ ທັບເບິ່ງກໍບໍ່ເຫັນ. ໄປທຸກຄົນ ບາດນີ້ ອອກເຮົາບາດນີ້ ບໍ່ຮູ້ວ່າຊິໄປທາງໃດ. ບ່າວສັນຍາບໍ່ມີທາງເລືອກແລ້ວ ຊິລົງໄປຕາມຮ່ອງເລີຍທຸກຄົນ ບໍ່ມີທາງເລືອກແລ້ວ. ໄປທຸກຄົນ ບາດນີ້ ລົງຖີບລົງແດດແລ້ວ. ມັນມີຮ່ອງນ້ອຍເດ້ທຸກຄົນ ແຕ່ນ້ຳໂຕນ ໝູຫຼິ້ນແຖວນີ້ສະໜັ່ນຫວັ່ນໄຫວ. ລົງມາແຮງຫົກ ມານີ້ກໍຮ່ອງ ມານີ້ກໍຮ່ອງ ໂທ້ ຕາຍທຸກຄົນ ບາດນີ້ໄດ້ຊິໄດ້ເມືອຖຽງນານ້ອຍບາດນີ້. ມື້ນີ້ໄປເປັນມື້ກັບບ້ານຊ້ຳ. ເອົາ ເລາະຕາມຮ່ອງເລື້ອຍໆນີ້ແຫຼະ ເຮົາບໍ່ປະນ້ຳ ເພາະວ່ານ້ຳຮ່ອງໂຕນີ້ມັນຈະໄຫຼໄປທາງຖຽງເຮົານະ. ເຮົາສັນຍາຄິດວ່າຄັນຊິແມ່ນເດ້ທຸກຄົນ. ເບິ່ງນີ້ມັນດຸດກິນທຸກຄົນ ມື້ວານນີ້ລະມັນດຸດນີ້. ປ້າ ມັນຫຼິ້ນແຖວນີ້ແຕກຖີບເລີຍ ແຕ່ບ່າວສັນຍາບໍ່ຮູ້ວ່າຢູ່ໃສໄດ້ເດນີ້ ເພາະວ່າເຮົາລົງກ້ຳລົງຖີບ ເຮົາຈະໄດ້ໄປເລື້ອຍໆ ໝູຖ່າຍແຫຼະ ຢູ່ຖຽງນານ້ອຍປານນີ້. ມານີ້ແຮງພໍ້ຫ້ວຍໃຫຍ່ທຸກຄົນເອີຍ. ເອົ້າ ບາດນີ້ສ່ຳຊິລົງ. ນີ້ແຫຼະ ເຂົາວ່າຄົນລົງຖີບລົງກ້ຳ. ໂອ້ຍ ເມື່ອຍທຸກຄົນເອີຍ ບໍ່ຮູ້ວ່າຢູ່ໃສເປັນຢູ່ໃສເລີຍເດນີ້. ສີ່ຫ້ວຍຫ້າຫ້ວຍແລ້ວເພາະນີ້ ບາດນີ້ລົງແຕ່ນ້ຳຢ່າງດຽວທຸກຄົນເອີຍ ບໍ່ປະຫ້ວຍປະຮ່ອງແຫຼະ ບໍ່ໄຫວແຫຼະ ບຸກປ່າ ລົງຕາມນ້ຳດີກວ່າ. ປ້ອ ເລິກຂະໜາດ ໂອ້ ນ້ຳເລິກທຸກຄົນ. ປາດໂທ້ ສະມາເລິກແທ້. ອັນນີ້ມັນກໍຕາຍດອກທຸກຄົນ ອັນນີ້ເລາະແຕ່ຫ້ວຍຢ່າງດຽວ ຢາກຂຶ້ນກໍຂຶ້ນບໍ່ໄດ້ ມັນມືດແຮງອີ່ຫຼີ. ລົງໄປໝົດເລີຍບາດນີ້. ຈະແມ່ນມັນຄັກບາດນີ້ ໄປຕາມນ້ຳຢ່າງດຽວເລີຍທຸກຄົນເອີຍ. ບ່າວສັນຍາບໍ່ປະນ້ຳເລີຍ ໄປຕາມນ້ຳຈຳເປັນ ນ້ຳເລິກກໍໄດ້ລົງທຸກຄົນ. ບ່າວສັນຍາຢາກຂຶ້ນເທິງຢູ່ ແຕ່ວ່າເຮົາລົງກ້ຳແລ້ວກະໄປນຳນ້ຳເລີຍ ເພາະວ່າເຮົາໄປນຳນ້ຳນີ້ເຮັດໃຫ້ເຮົາຊິຈື່ທິດທາງໄດ້. ປ້າ ບໍ່ຮູ້ວ່າໄມ້ສັງຈົມຢູ່ນີ້. ໂອ້ ຄອນບັກໃຫຍ່ເລີຍ. ງານນີ້ມັນຊິໂປໂລໃສບໍ່ຮູ້ທຸກຄົນ ຮູ້ແຕ່ວ່າໄປຕາມນ້ຳເລີຍໆ. ບ່າວສັນຍາຊິບໍ່ປະນ້ຳ. ຈົນກວ່າເຈີກຳ ລອງໄປຕຳນ້ຳຢ່າງດຽວ. ຄັນຢາກບຸກໍມັນບຸບໍ່ໄດ້ ມັນຫົກແຮງເລີຍ. ໃຜຊິບຸໄດ້ ເຮົາແຮ່ງຊິລົງໄປເລື້ອຍໆ ເຫັນບໍ່? ໂອ້ ຄວາມຫົກ. ເຮົາຈຳເປັນຕ້ອງໄປນຳນ້ຳ ຍິ່ງມາພີ້ນ້ຳແຮ່ງຍິ່ງເລິກທຸກຄົນເອີຍ. ຕາຍ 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 ແຮ່ງເປັນວັງໃຫຍ່ມາເລື້ອຍໆ. ນີ້ແຫຼະມັນເຮັດໃຫ້ເຮົາເປັນບົດຮຽນໃນການເດີນປ່າ ແລະກະລົງປ່າ. ບ່າວສັນຍາກໍຈະບໍ່ປະນ້ຳເລິກກະຢ່າມັນ ຊິລົງໄປເລື້ອຍໆ. ມັນບໍ່ເຈີເດ້ຊະ ຈັກເຮົາຊິເຮັດຈັ່ງໃດເນາະ. ປາດໂທ້ ປານນີ້ຈຶ່ງໄດ້ເຈີທຸກຄົນ ເຈີແລ້ວບາດນີ້ມີແຮງລະ. ໂອ້ຍ ລອດຕາຍລະ. ບ່າວສັນຍາດັກຂຶ້ນເທິງອີ່ຫຼີ ພີ້ ຈຶ່ງໄດ້ເຈີນີ້ ນີ້ ເຈີແລ້ວບາດນີ້. ໂອ້ຍ ມີແຮງ ເຈີແລ້ວບາດນີ້ທຸກຄົນ. ພີ້ ພີ້ ຊິເດີນທາງກັບກ່ອນບາດນີ້ ເພາະວ່າມື້ນີ້ເປັນມື້ກັບ. ການເດີນປ່ານີ້ ມັນເຮັດໃຫ້ເຮົາຈົດຈຳເສັ້ນທາງ ແລ້ວກະໃຫ້ແມ່ນຍຳ. ກໍຄືບ່າວສັນຍານີ້ລົງປ່າ ລົງແຕ່ເຊົ້າໆພຸ້ນທຸກຄົນ ແຍກກັບແມ່ທັບກຸ້ງ 4 ໂມງ ແຍກວ່າຊິມາລັດເຊົ້າ ມາທາງນີ້ແຫຼະທຸກຄົນ ແຕ່ວ່າມັນບໍ່ຖືກທາງນີ້ ບັງເອີນຊັດພຸ້ນ ຂຶ້ນເທິງພຸ້ນ ໄປຄື FC ເຫັນຫັ້ນແຫຼະ ຍ່າງໄປທາງໃດກໍບໍ່ຖືກ ຍ່າງໄປທາງໃດກໍບໍ່ຖືກ ຈົນບ່າວສັນຍາເມື່ອຍທຸກຄົນ ຈົນເມື່ອຍຍ່າງ ບໍ່ໄດ້ຖ່າຍໃຫ້ FC ເບິ່ງ ຈົນເມື່ອຍຍ່າງ ຈົນເມື່ອຍໄປ ຈົນທໍ້ແຫຼະ. ບ່າວສັນຍາຈັ່ງໄດ້ຕັດສິນໃຈຍ່າງມາຕຳນ້ຳ ໃນທີ່ສຸດເຮົາກະພໍ້ອັນຖະໜົນຫົນທາງບ່ອນເຮົາເຈີແຫຼະ. ໂອ້ ປາດໂທ້ ທຸກຄົນເອີຍ ເມື່ອຍແຮງ. ຄັນວ່າເຮົາບໍ່ມາຕຳນ້ຳນີ້ ເຮົາລົງໄປເລີຍໄດ໋. ໃຄແຕ່ວ່າບ່າວສັນຍານຳນ້ຳມາ ເວົ້າງ່າຍໆວ່າເຮົາບໍ່ປະນ້ຳ ເພາະວ່ານ້ຳນີ້ມັນ ເຮົານຳຕາມລຳທານເລື້ອຍໆນີ້ ເຮົາຊິເຮັດໃຫ້ມັນຈື່ໝ່ອງທີ່ເຮົາເຄີຍຂ້າມຫັ້ນນະທຸກຄົນ. ໃນທີ່ສຸດກໍພໍ້ຫົນທາງແລ້ວ. ເອົ້າ ທຸກຄົນ ບາດນີ້ຊິໄດ້ເດີນທາງກັບຖຽງນານ້ອຍກ່ອນ ເພາະວ່າທີມງານເຂົາເຈົ້າຖ້າແຫຼະ. ມື້ນີ້ເປັນມື້ເມືອບ້ານ ຫຼືວ່າມື້ກັບບ້ານໄດ໋ມື້ນີ້. ຊິຮອດຖຽງນານ້ອຍແລ້ວທຸກຄົນ ທີມງານຊິຫົວບ່າວສັນຍາຖ້າເບິ່ງ. ໂອ້ຍ ເມື່ອຍອີ່ຫຼີທຸກຄົນ ຈົນປາກກໍບໍ່ຢາກອອກ. ລົງປ່າບຸໄປທາງໃດກໍບໍ່ແມ່ນທຸກຄົນ ບຸໄປທາງໃດກໍບໍ່ແມ່ນ ຈົນເປັນຊົ່ວໂມງ. ບ່າວສັນຍາໃຄແຕ່ວ່າໄວຕໍ່ທັນນະ ແບບເຮົາໄດ້ລົງຕາມຮ່ອງໄປເລີຍ. ຄັນວ່າບຸໄປເລີຍ ໄປຕາມໄປ ໄປຕາມໄປ ໝົດມື້ກໍບໍ່ພໍ້ ບໍ່ຮອດຖຽງ ແລ້ວກໍບໍ່ພໍ້ທາງເມືອທຸກຄົນ. ກໍດີຄືກັນ ບ່ອນເຮົາບຸຫັ້ນ ເຮົາຈັ່ງຊິໄດ້ຈື່. ຄັນວ່າເຮົາລົງສຸດໜ້າ ເຮົາໄປບຸໝ່ອງເກົ່າ ເຮົາກໍຊິຈື່ໄດ໋ວ່າ ເອີ ໝ່ອງນີ້ເຮົາເຄີຍມາ. ຖຽງນາເລີຍທຸກຄົນ ບັດນີ້ ມິດອິມຊິມ ເຂົາເຈົ້າຍັງບໍ່ທັນໄດ້ມາແຕ່ລັດບໍ? ມາຮອດຖຽງນານ້ອຍແລ້ວທຸກຄົນ. ບ່າວສັນຍາກໍຊິໄປກິນນ້ຳ ກິນເຂົ້າກິນນ້ຳກ່ອນ ກິນເຂົ້າກິນນ້ຳແລ້ວຊິກັບບ້ານກັບຊ່ອງເລີຍເດ້ທຸກຄົນເອີຍ. ໄປ ເມືອກ່ອນເດີນາຍພານເດີ. ໂອ້ ໂຊກດີ ໂຊກດີ ຂໍໃຫ້ໝານນຳທາງເດີ. ມາ 6 ວັນແລ້ວ ເມຍວ່າເຫິງປານໃດຊິດຳນາວ່າ ເມືອດຳນາກ່ອນ. ໂອ້ ມື້ໃດລະຊິກັບເຈົ້າຫາ? ຢູ່ເປັນໝູ່ພານໃຫຍ່ກ່ອນ. ໂອ້ ເອົາ ໂຊກໝານ ໂຊກໝານ. ເອົາ ເອົາ ກັບກ່ອນທຸກຄົນເອີຍ. ຖ້າບໍ່ເມືອນີ້ ຈັກໜ້ອຍເມຍໄດ້ຜູ້ໃໝ່ເດ້ເດີ. ເຂົາບອກວ່າຊິເຮັດບໍ່ນາບໍ? ເອີ ອັນ ບໍ່ຄືເມຍເຈົ້າໃດ ລາວຢາກເອົາຜົວສ່ຳນ້ອຍ. ມາເຫິງປານໃດລະອ້າຍ? ໂອ້ ມາແຕ່ແລງວານນີ້ພຸ້ນ. ເຫັນບໍ່ ເຂົາວ່າເຮົາມັນບໍ່ຕົງກັນ ບໍ່ຕົງກັນ ເປັນຫຍັງຈັ່ງວ່າບໍ່ຕົງກັນ ກິນໄກ່ແລ້ວໄປຊີ້ແຫຼະ. ເວລາມາປ່າກໍມາພໍ້ກັນຢູ່ປ່າ ກໍຍັງບໍ່ໄດ້ຢູ່ນຳກັນນະຫາ. ໂອ້ຍ ເວລາມັນບໍ່ໃຫ້ ຊິເຮັດຈັ່ງໃດຊະ. ມັນບໍ່ກ່ຽວກັນນະ ກັບໄກ່ກັບກາ. ບໍ່ກ່ຽວບໍ? ເອີ ໂອ້ FC ວ່າເປັນນຳໄກ່ໃດ໋. ໄປກັບກ່ອນເດີອ້າຍເດີ. ໄປໆ ເອົາ ໂຊກໝານ ໂຊກໝານ ບໍ່ເຈົ້າກໍໄດ້. ເອີ. ໄປທຸກຄົນ ກັບກ່ອນບັດນີ້. ກໍຄືເຮົາຊິໄດ້ກັບມື້ນີ້ສາມຄົນທຸກຄົນ ຍັງຢູ່ອີກສາມຄົນ ຍັງຢູ່ນີ້ ພານທອງແທ້ ພານໃຫຍ່ ແລ້ວກະພານມອງ. ຊິເມືອນີ້ແມ່ນທັບກົງ ບ່າວສັນຍາ ບ່າວລຸງ ເພາະວ່າບ່າວສັນຍານີ້ກໍຊິເມືອດຳໄຮ່ດຳນາທຸກຄົນ ດຳໄຮ່ດຳນາ. ເຂົາເຈົ້າດຳແລ້ວລະຢູ່ບ້ານຫັ້ນ ເຫຼືອແຕ່ບ່າວສັນຍາ ຕົກກ້ານຳຫຼັງໝູ່ ແລ້ວກະກ້າຍາວ ແລ້ວກະຊິໄດ້ເມືອດຳນາກ່ອນທຸກຄົນເອີຍ. ມາງວດນີ້ຫຼຸບທຸກຄົນເອີຍ ບໍ່ໝານຫຍັງຈັກຢ່າງເລີຍ ບໍ່ໄດ້ຫຍັງເມືອຕ້ອນລູກຕ້ອນເມຍ ແລ້ວກະບໍ່ໄດ້ມີຫຍັງເມືອຕ້ອນອີ່ພໍ່ເລີຍ. ຫຼຸບມາງວດນີ້ກັບບ່າວລຸງ ຍ່າງເມືອໂຕເປົ່າ. ຢ່າມັນ ລອບນີ້ອາດຈະບໍ່ໝານ ລອບໜ້າອາດຈະໝານທຸກຄົນ. ບ່າວສັນຍາກໍສຸດແຕ່ໄປແຫຼະ ໄປຈົນຫຼົງປອກຫຼົງປ່າ ແຕ່ລະວັນໄປຢູ່ຄູ່ຄືນເດ້ທຸກຄົນ ຈົນບໍ່ໄດ້ຢູ່ໃນຖຽງ ຄື FC ເຫັນໃນຄລິບຫັ້ນແຫຼະ. ແຕ່ວ່າມັນບໍ່ໝານ ຊິເຮັດຈັ່ງໃດຊະ ມັນບໍ່ໄດ້ ບໍ່ຄືຍາມໝາກໄມ້ໄດ໋. ຍາມໝາກໄມ້ນີ້ຍັງວ່າມັນຄົບໝາກບົກນີ້ ເຮົາຊິຊອບມັນໄດ້. ໄປໄດ້ແມ່ທັບກົງ ຂຶ້ນລອບນີ້ບໍ່ໝານ ບໍ່ມ່ວນເນາະ. ເອີ ບໍ່ໝານ ມີແຕ່ເມື່ອຍ ເມື່ອຍນຳຝົນນຳຟ້ານີ້ແຫຼະ ເຫຼືອເກີນຫຼາຍ. ຄັນວ່າມັນຢຸດໃຫ້ຈັກວັນກໍຍັງໂອເຄຢູ່ໄດ໋ເນາະ. ແມ່ນ ອັນນີ້ບໍ່ເວັ້ນວ່າງເລີຍ ຕົກຄູ່ມື້. ມື້ນີ້ກໍຍັງຄຶ້ມຢູ່ ມື້ນີ້ກໍເນາະ. ເຈົ້າຊິຫ້ຳເຮົານຳທາງບໍ່ຈັກ. ໂອ້ ຫ້ຳໂລດ ຫ້ຳເດີນະ. ລອຍນ້ຳເປັນຢູ່ດອກ ລອຍນ້ຳຫ້ວຍລະຫາງ. ຂ້ອຍແຮ່ງຊຽນລອຍນ້ຳເຊ. ໂອ້ ບໍ່ເວົ້າດອກເລື່ອງລອຍ. ຢ້ານແຕ່ເຄື່ອງເທົ່ານັ້ນບໍ? ເອີ ຢ້ານແຕ່ເຄື່ອງຂອງປຽກນີ້ແຫຼະ ພວກແວັດສຳລອງຫຍັງເຮົານີ້ແຫຼະ. ຮອດຫ້ວຍຜັກນ້ຳແລ້ວທຸກຄົນ. ເພື່ອແຕ່ຖຽງນານ້ອຍມາຮອດນີ້ກໍເຕີບໜຶ່ງໄດ໋. ຈາກນີ້ໄປຫາອັນຫຼັງພູນີ້ກໍປະມານ 11 ໂມງພຸ້ນແຫຼະ 11 ໂມງ 12 ໂມງຈັ່ງຊິຮອດທຸກຄົນ. ໄປ ຄວາມ ຄວາມ ກຸດຄວາມ. ໂອ້ ຄືຊິເມີນໄດ໋ແມ່ທັບກຸງເອີຍ ເອົາດີໆໄດ໋. ໂທລະສັບໂຕເອົາໄວ້ດີໆເດີ. ລອດນະ ໂອ້ຍ ມັນກໍມີໝາກຫີນໃຫ້ໄປຢູ່ນີ້. ອ້າຍກິດລາວກໍມານີ້ແຫຼະວານນີ້. ວ້າຍ ອ້າຍກິດມາວານນີ້ ອັນນີ້ແຫຼະ. ໂຕກໍລອຍຮອດນ້ຳ ໂອ້ຍ. ເບິ່ງ ເຮົາຊິໄປໃຫ້ເບິ່ງເດີ. ນີ້ ໄປຕາມຫີນນີ້ ຍ່າງພຸ້ນ ພຸ້ນ. ມັນໄກ ມັນຄົນລະໂຍດເລີຍກັບຂົວ. ຄວາມຂົວໂຕຕ້ອງຍ່າງແຕ່ພີ້ໄປຮອດພຸ້ນ ຢູ່ພຸ້ນ ພຸ້ນ ບ່ອນເຮົາເກັບເຫັດລະໂງກພຸ້ນ ຍັງໄດ້ຍ່າງຂຶ້ນພຸ້ນອີກ. ໂອ້ຍ ພໍລອຍກໍລອຍໂລດນາ ຍິງເອົາໂລດ ແມ່ທັບກົງ ຄອງຍິງເອົາໂລດ ຄອງຍິງເອົາໂລດ. ມັນບໍ່ມີລັດນາ ບັກໃກ້ໆໜຶ່ງ ໂຕໄດ້ຄວາມຮ່ອງຜັກນ້ຳອີກໄປ. ກະຄວາມຮ່ອງຜັກນ້ຳຈັ່ງໄດ້ໄປພຸ້ນ. ໂອ້ຍ ນີ້ ທົງຈັບເອົາໂລດນາ ແມ່ທັບກົງ ທົງຈັບເອົາໂລດ ທົງຈັບຍິງເອົາໂລດ. ເອົາ ກັບກໍກັບແລ້ວທຸກຄົນເອີຍ ທີມງານເພິ່ນວ່າຄວາມບໍ່ໄດ້ ບ່າວສັນຍາກໍຈະເປັນກັບນຳຊຸມເພິ່ນ. ໄປ ກັບບາດນີ້ ຊຸມເພິ່ນວ່າຄວາມບໍ່ໄດ້. ໄປທຸກຄົນເອີຍ ວ່າຊິຂ້າມນ້ຳ ທີມງານບໍ່ກ້າຂ້າມ ເພິ່ນພາໄປໄຕ່ຂົວ ຈັ່ງໄດ້ໄປຫາຂົວກໍໄກພໍແລ້ວໄດ໋ ກໍໄປນຳເພິ່ນອີກ. ເຮົາຊິຂ້າມຜູ້ດຽວກໍບໍ່ຄື ຫາກຢາກໄປໄຕ່ຂົວວ່າ ພາຂ້າມນ້ຳນະ ຫັ້ນຍັງບໍ່ຢາກຂ້າມ. ມາໄດ້ແລ້ວຫວາແມ່ທັບກົງ? ຮະ? ເອີ ຕື່ນ ນ້ອງໝາເຮົາກໍບໍ່ກ້າລົງ ຫາກນ້ຳມັນບໍ່ໄດ້ແຫ້ງປານໃດເດີທຸກຄົນ ນ້ຳເຕີດໆນີ້. ຊິໄປໄດ້ບໍ່ເທີ? ຢຸດ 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 ຢ່າເພີ່ມມາ ຢ່າເພີ່ມມາ ຍໍໄວ້ກ່ອນ. ໂອ້ຍ ຢ່າເພີ່ມມາ ໄປ ເພີ່ມ ເອົ້າ ປາໂລດນະ. ມີແຕ່ຜູ້ຄັກໆ ເອີ ໂອ້ຍ ມີແຮງ ເອີ ມາເດີ ນ້ອງມາເດີ. ໂພດ ຮ້ອຍແລ້ວ.